ແມ່ນປະຕູທາງເຂົ້າພຸດທະອຸທະຍານ ວັດທີ່ອາຈານສ້າງໄວ້. ອາຈານພາຍາດໂຍມ ພາລູກສິດເຮັດປັ້ນພະຍານາກໃຫຍ່ຂຶ້ນ. ຕຸນຕາຍອຶ້ງ ຈາກໜຸ່ມລາວບ້ານນອກຄົນໜຶ່ງ ຕ້ອງມາຢືນອຶ້ງຢູ່ອານາຈັກຂອງອາຈານຕິ່ງລີ ເປັນຜູ້ສ້າງຮ່ວມກັບ FC ແຟນຄລັບ. ສະບາຍດີ FC ແຟນຄລັບ, ພົບພໍ້ກັນອີກຄລິບໜຶ່ງແລ້ວທຸກຄົນ. ເປັນເລື່ອງລາວຂໍ້ມູນຂ່າວສານຂອງຕຸນເອ ອອກຈາກປະເດັນດຣາມາຂອງນ້ອງພອນໄປກ່ອນທ່ານຜູ້ຊົມ. ດຽວມາຕິດຕາມເລື່ອງລາວດີໆ ການຮ່ວມໄມ້ຮ່ວມມືລະຫວ່າງອາຈານຕິ່ງລີກັບລູກສິດລູກຫາ ຈຶ່ງກໍ່ໃຫ້ເກີດເປັນອານາຈັກຂຶ້ນມາ. ຂໍໃຊ້ຄຳນີ້ກໍບໍ່ມີຜິດທ່ານຜູ້ຊົມ. ເມື່ອມື້ວານນີ້ອາຈານຕິ່ງລີໄດ້ພາສິດຮັກ ນັ້ນກໍຄືຕຸນຕາຍ ໄດ້ໄປເບິ່ງສິ່ງທີ່ອາຈານຕິ່ງລີເປັນຜູ້ສ້າງ ເປັນຜູ້ລວບລວມກັບບັນດາລູກສິດລູກຫາມາສ້າງຂຶ້ນມາເປັນວັດ, ໜ້າຈະເປັນວັດປ່າກຳມະຖານບໍທຸກຄົນ. ປ້າ ຍິ່ງໃຫຍ່ອະລັງການ. ແມ້ກະທັ່ງພະຍານາກສອງຕົນນັ້ນນະ ກໍຍັງຍິ່ງໃຫຍ່ອະລັງການແລ້ວ. ຢູ່ໃນຝັ່ງລາວນີ້ ຍັງບໍ່ທັນເຫັນເທື່ອໃດວ່າມີການສ້າງພະຍານາກອົງໃຫຍ່ຂະໜາດນີ້ທ່ານຜູ້ຊົມ. ຄັນຖ້າມີແບບນີ້ຢູ່ທີ່ໜ້າຖ້ຳລ່ອງແຈ້ງ ມັນກໍຄົງຈະກາຍເປັນແຫຼ່ງທ່ອງທ່ຽວທີ່ມີມົນຂັງ, ເປັນບ່ອນลี้ລັບ ໃຫ້ຄົນໄປຝຶກຈິດ ຝຶກສະມະຖານ ຝຶກກຳມະຖານຂອງພະ ແລ້ວກະຂອງຈົວຂອງເນນໃນອະນາຄົດກໍເປັນໄປໄດ້ທ່ານຜູ້ຊົມ. ຍິ່ງຮູ້ຈັກ ຍິ່ງອຶ້ງທຶ້ງເຂົ້າໄປ ບໍ່ມີວັນສິ້ນສຸດ. ແມ້ກະທັ່ງເຮົາຄົນຢູ່ໄກອາຈານຕິ່ງລີ ເຮົາກໍຍັງຮູ້ສຶກຕື່ນເຕັ້ນຕະຫຼອດເວລາ ທຸກວິນາທີທີ່ອາຈານກ້າວຂາອອກຈາກເຮືອນ ຄືມີແນວເຊີໄພຣສ໌ໃຫ້ອຶ້ງຕະຫຼອດ. ແລ້ວພາສາອີ່ຫຍັງຕຸນຕາຍ ຜູ້ທີ່ຢູ່ຂ້າງກາຍອາຈານຕິ່ງລີ ພວກເຈົ້າຄິດວ່ານ້ອງຈະບໍ່ອຶ້ງບໍ? ທຸກສະຖານທີ່ອາຈານພາໄປ ລ້ວນແລ້ວແຕ່ມີສ່ວນກ່ຽວຂ້ອງກັບອາຈານເບິດ. ຊ່ວງຫຼັງໆນີ້ບໍ່ຄ່ອຍເຫັນຄລິບ ບໍ່ຄ່ອຍເຫັນຮູບ ເພາະວ່າຫຍັງ? ມັນເປັນຄວາມໝັ້ນຄົງ. ອາຈານຕິ່ງລີກໍໄດ້ພາສິດຮັກນ້ອງຕາຍ ໄປທາງຊາຍດົງຊາຍແດນ ໄປສ້າງຫ້ອງນອກຫ້ອງນ້ຳ ໄປສ້າງບັງກອກບັງເກີ ຊ່ວຍທະຫານ ແລະກໍຊ່ວງ 2-3 ວັນນີ້ເນາະ ກໍພາໄປເຮັດບຸນ ໄປໄຖ່ຊີວິດແມ່ນບໍ່ລະ? ໄປໄຖ່ຊີວິດໂຄແມ່ນບໍ່? ອອກມາແລ້ວອາຈານກໍພາໄປເບິ່ງວັດທີ່ອາຈານຕິ່ງລີລວບລວມກັບລູກສິດລູກຫາພາກັນສ້າງ. ປະໂທ ຂະໜາດປະຕູທາງເຂົ້າມັນຍັງຍິ່ງໃຫຍ່ອະລັງການຂະໜາດນີ້ແລ້ວ. ໂອ້ ເຫຼືອເຊື່ອວະ. ສົມພໍແລ້ວເຂົາເອີ້ນອາຈານ ອາຈານມັນເປັນແນວນີ້ນີ້ເດ້ທ່ານຜູ້ຊົມ. ທີແລກຂ້ອຍກໍຄິດວ່າເກັ່ງແຕ່ທາງດ້ານກູ້ພອກກູ້ໄພ ແຕ່ວ່າຄວາມຈິງອາຈານນີ້ໂຄດສຸດຍອດເລີຍທ່ານຜູ້ຊົມເອີຍ. ໂຄດສຸດຍອດ ຂໍໃຊ້ຄຳນີ້ເລີຍ. ຄວາມດີນີ້ນະ ຮອບດ້ານ ຮອບດ້ານອີ່ຫຼີ. ລາຍລະອຽດໃຫ້ທຸກຄົນໄປຊົມວ່າວັດທີ່ອາຈານສ້າງຍິ່ງໃຫຍ່ອະລັງການຂະໜາດໃດ. ໃຜຢາກເບິ່ງຄລິບເຕັມໄປເບິ່ງຊ່ອງອາຈານ, ໃຜຢາກເບິ່ງຄລິບນ້ອຍໆ ແລ້ວກະມີຂ່າວໆໄປນຳ ກໍມາເບິ່ງຊ່ອງນີ້ ເບິ່ງຊ່ອງໃດກໍໄດ້. ເຊີນໄປຊົມເລີຍທຸກຄົນ. ແມ່ນປະຕູທາງເຂົ້າພຸດທະອຸທະຍານ ວັດທີ່ອາຈານສ້າງໄວ້. ອາຈານພາຍາດໂຍມ ພາລູກສິດເຮັດປັ້ນພະຍານາກໃຫຍ່ຂຶ້ນມາ ເພື່ອເປັນຊື່ວ່ານາກພິທັກຮັກສາອາຮາມຄາມະເຂດ ພູມິສະຖານແຫ່ງນີ້. ດັ່ງນັ້ນ ຕົງກາງນີ້ຈະເຫັນວ່າເປັນພະພຸດທະນາກບໍລິລັກເດ້ນັ້ນ ເປັນຜູ້ປົກປັກຮັກສາວັດວາ ພູມວັດວາອາຮາມແຫ່ງນີ້. ພະຍານາກທີ່ອາຈານສ້າງຂຶ້ນມານີ້ ຊິມີເອກະລັກເປັນຂອງເຈົ້າຂອງ. ແລ້ວການທີ່ໄດ້ຊື່ພະຍານາກມາໃສ່ແຕ່ລະອັນນີ້ ບໍ່ແມ່ນວ່າຄິດຢາກໃສ່ກໍໃສ່ເດ້. ອາຈານຕ້ອງຖາມເພິ່ນກ່ອນເດ້ວ່າ ສະຫຼຸບເຈົ້າມາຢູ່ນີ້ ເຈົ້າຊື່ວ່າຈັ່ງໃດ ຜູ້ນີ້ຊື່ວ່າຈັ່ງໃດ. ອັນນັ້ນພໍປັ້ນຂຶ້ນມາແລ້ວນີ້ ໄດ້ຊື່ຜູ້ນີ້ຄືພະຍາພູລິທັດນາຄະລາດ ສ່ວນທາງນີ້ຄືພະຍາເພັດພັດທະລະນາຄະລາດ. ພະຍາພູລິທັດນາຄະລາດນີ້ ເພິ່ນຖືສັດຈະວາຈາ ເພິ່ນບຳເພັນພະໂພທິສັດນີ້ ເພິ່ນຖືສັດຈະວາຈາຫຼາຍ ເວົ້າຄຳໃດເປັນຄຳນັ້ນ. ເປັນພະຍານາກໃຫຍ່ຍາວເຂົ້າໄປພີ້ ທາງເຂົ້າພຸດທະອຸທະຍານຍອດແກ້ວໜອງໂນນາງ ຊື່ພຸດທະອຸທະຍານ. ເຈົ້າກອງທຶນຄວາຍເຜືອກ ກໍເອົາໄວ້ນີ້ ລົງໄວ້ນີ້ ໃຫ້ຊາວບ້ານມາຮັບໄປລ້ຽງ. ສັງເກດບໍ່ວ່າອາຈານໃສ່ລູກແກ້ວໄວ້ແຕ່ລະຊ່ວງນີ້ ບໍ່ໄດ້ໝາຍເຖິງວ່າເອົາລູກແກ້ວມາໃຫ້ມີຄວາມເຊື່ອວ່າເປັນແກ້ວພະຍານາຄະລາດ ບໍ່ແມ່ນເດ້ ແຕ່ວ່າເປັນໄນຍະທາງທຳມະ ຄືວ່າເບື້ອງຕົ້ນ ທ່າມກາງ ແລະກະທີ່ສຸດ. ແກ້ວເຫຼົ່ານີ້ກໍຄືການຍົກຍໍບູຊາແກ້ວລັດຕະນະ ກໍຄືພະພຸດ ພະທຳ ພະສົງນະ. ສັງເກດຈົນສຸດທ້າຍ ຕົງສຸດທາງເຂົ້ານີ້ ຍັງຊູແກ້ວລັດຕະນະຢູ່. ແກ້ວລັດຕະນະໃນທີ່ນີ້ກໍຄືພະພຸດ ພະທຳ ພະສົງນັ້ນລະນະ ຍົກໄວ້ສູງສຸດ ບໍ່ວ່າຈະເບື້ອງຕົ້ນ ທາງເຂົ້າມາ ທ່າມກາງ ແລະກະທ້າຍທີ່ສຸດແລ້ວ ກໍຄືຕ້ອງສະເໝີຕົ້ນສະເໝີປາຍ ເປັນປິດສະໜາທຳທີ່ອາຈານສ້າງໄວ້. ດຽວໄປເບິ່ງພະເປີດໂລກທາງເຂົ້າ. ອາຈານຄັບ ທີ່ມາຂອງພະພຸດທະຮູບນີ້ ມັນເກີດຈາກຍ້ອນປັດໄຈໃດ? ທີ່ໄປທີ່ມາ ທີ່ມາແລກກໍຄືເກີດຈາກຄວາມສັດທາກ່ອນ. ສັງເກດວ່າສິ່ງທີ່ອາຈານພາລູກສິດລູກຫາສ້າງຢູ່ແຕ່ລະອັນແຕ່ລະໝ່ອງນີ້ ເກີດຈາກຄວາມສັດທາເປັນທີ່ຕັ້ງ. ສັດທາໃນຫຍັງ? ສັດທາໃນພະພຸດທະເຈົ້າ, ສັດທາໃນພະທຳ, ສັດທາໃນພະສົງ, ສັດທາໃນອົງພະບໍລົມສາສະດາສຳມາສຳພຸດທະເຈົ້າເພິ່ນ. ທີ່ມາອັນທີສອງກໍຄືວ່າ ເປັນໄນຍະ ເມື່ອກີ້ເຮົາຜ່ານປະຕູພະຍານາກເຂົ້າມາແລ້ວນີ້ ຜູ້ທີ່ປົກປັກຮັກສາພະພຸດທະສາສະໜານີ້ ພໍເຂົ້າມາຮອດນີ້ໃຫ້ເຫັນພະພຸດທະເຈົ້າປາງເປີດໂລກ ຄືເພິ່ນເປັນໄນຍະວ່າເພິ່ນສະເດັດຈາກດາວະດຶງ. ສັງເກດວ່າຊ່ວງອອກພັນສາຊິມີການງານຕັກບາດເທໂວໂລຫະນະ ເພິ່ນຂຶ້ນໄປໂປດພະມານດາຢູ່ເທິງອັນຊັ້ນດາວະດຶງແມ່ນບໍ່ລະ? ເພິ່ນລົງມານີ້ກໍຄືເປັນການລົງມາສົງເຄາະຍາດ ໄອ້ເວໄນຍະສັດຕໍ່ ສັບພະສິ່ງສັບພະສັດຕໍ່. ສະນັ້ນພໍເຂົ້າມາໃນເຂດວັດແລ້ວປຶບ ມາເຈີພະພຸດທະເຈົ້າເປີດໂລກ ນັ້ນຄືວ່າການເປີດໄນຍະທາງທຳ ເປີດໃນປິດສະໜາຂອງທຳວ່າ ອັນນີ້ຄືເຂົ້າເຂດພຸດທະອຸທະຍານແລ້ວເດີ. ເຫັນບໍ່? ຄືມັນໜ້າມະຫັດສະຈັນຫຼາຍສຳລັບຂ້ອຍເດ້. ແລ້ວຍັງມີຫຼາຍສິ່ງຫຼາຍຢ່າງກວ່ານີ້ທີ່ພວກເຮົາຍັງບໍ່ຮູ້. ດຽວຄັນຖ້າຕຸນຕາຍຍັງຢູ່ນຳອາຈານ, ອາຈານກໍຈະຄ່ອຍເປີດເຜີຍອອກມາເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ຄືຕຸນຕາຍນີ້ເວົ້າຕາມຊື່ວ່າ ເກີດອີກ 10 ຊາດ ກໍຍັງຊິບໍ່ເຈີແບບນີ້ດອກ. ອັນນີ້ຄືໂຊກດີສຸດໆແລ້ວມາເຈີອາຈານຕິ່ງນີ້ເນາະ. ສົມພໍດອກ ຕຸນຕາຍແລກເລີ່ມຈະມາ 2-3 ເດືອນ, ບາດນີ້ຢາກຈະຢູ່ 2-3 ປີວ່າຊັ້ນເດ. ຢາກຈະຢູ່ 2-3 ປີ, ກະວ່າຊິເອົາວີຊາຂອງອາຈານຕິ່ງລີອອກມາໝົດແລ້ວຈຶ່ງຊິກັບລາວ, ທ່ານຜູ້ຊົມເອີຍ. ເຮີ້ຍ ຄົນອື່ນອາດຈະບໍ່ຄິດຄືຂ້ອຍກໍໄດ້ ເພາະຄວາມຄິດຂອງແຕ່ລະຄົນບໍ່ຄືກັນ, ແຕ່ສຳລັບຂ້ອຍຮູ້ສຶກອຶ້ງ. ທຳອິດຂ້ອຍກໍຄິດວ່າອາຈານຕິ່ງລີນີ້ນະ ເກັ່ງທາງດ້ານເລື່ອງກູ້ພອກກູ້ໄພ, ສອນປະຖົມພະຍາບານເບື້ອງຕົ້ນ, ສອນອີ່ຫຍັງຕ່າງໆກ່ຽວກັບກູ້ໄພແລ້ວກໍແລ້ວ. ຂ້ອຍບໍ່ໄດ້ຄິດເລີຍວ່າອາຈານມີຮອດສານເຈົ້າ, ມີຮອດຫໍພະແກ້ວສ່ວນໂຕ, ມີຮອດວັດທີ່ສ້າງກັບລູກສິດລູກຫາ, ເປັນທັງວິທະຍາກອນໃຫ້ກັບອ້າຍນ້ອງທະຫານ. ປົກກະຕິທະຫານນະ ເປັນຮົ້ວຂອງຊາດ, ເຂົາເຈົ້າໜ້າຈະມີໜ່ວຍງານຂອງເຂົາແລ້ວ ໄປຊ່ວຍເຫຼືອຝຶກອົບຮົມ, ແຕ່ຂະເຈົ້ານີ້ນະ ຍັງເລືອກເອົາອາຈານຕິ່ງລີໄປ. ນັ້ນໝາຍຄວາມວ່າອາຈານຕິ່ງລີນີ້ ຄວາມຮູ້ຂອງລາວມີມາດຕະຖານສູງ ຈົນເຮັດໃຫ້ກອງທັບຍອມຮັບ. ນອກຈາກກອງທັບແລ້ວ ຫາກໍມາຮູ້ອີກຕື່ມ ໂຮງຮຽນຢູ່ທາງຝັ່ງລາວ ໜ້າຈະເປັນໂຮງຮຽນວິຊາຊີບຢູ່ທາງຝັ່ງລາວ ກໍຍັງເຊີນອາຈານຕິ່ງລີມາເປັນວິທະຍາກອນ ສອນມານີ້ເປັນ 10 ກວ່າປີແລ້ວ. ຍັງມີຫຼາຍສິ່ງຫຼາຍຢ່າງເຮັດໃຫ້ເຮົາຄົ້ນຫາອາຈານຕິ່ງລີ, ຍິ່ງຄົ້ນຫາຍິ່ງອຶ້ງຍິ່ງທຶ້ງກັບຄວາມສາມາດຂອງຄົນທີ່ມີຊື່ວ່າເກັ່ງກາດບົງກາວົງ. ເອົາ ທຸກຄົນ, ສຳລັບຄລິບນີ້ກໍຝາກໄວ້ຕອນເຊົ້າໆ. ຜູ້ໃດເຫັນແລ້ວພວກເຈົ້າມີຄວາມຮູ້ສຶກແນວໃດ? ຄິດຄືກັນກັບຂ້ອຍບໍ່? ຄອມເມັນມາແລກປ່ຽນບົດຮຽນກັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.